ປັດໄຈສະພາບແວດລ້ອມທີ່ມີການພົວພັນໃນການປູກຜັກປະກອບມີຈັກປັດໄຈ? ຂໍ້ທີ່ວ່າອາຈານເພິ່ນຫັ້ນນະ ສະເຫຼີຍສອນໃຫ້ເຮົາຫາກະຜ່ານໄປຫວ່າງໜຶ່ງນີ້ເນາະ. ໃຫ້ສະເຫຼີຍໃຫ້ແດ່ໄວ້ ສະແດງຄວາມກ້າຫານ ແລະ ກະຄວາມຮັບຮູ້ຂອງຕົນເອງ. ມີຢູ່ສອງປັດໄຈ ຖືກຕ້ອງເນາະ ຕົບມືຊົມເຊີຍ. ພະຍາດທີ່ມັກເກີດກັບພືດຜັກ ຮູ້ຢູ່ແລ້ວວ່າມີສອງສາເຫດເນາະ ແຕ່ວ່າຢາກໃຫ້ສະເຫຼີຍໃຫ້ຟັງວ່າຄືສາເຫດໃດແດ່. ໜຶ່ງ.